ໄຕລ໌ລົດສະປີດ ເຮົາບໍ່ເຄີຍເຈີລົດທີ່ວ່າເງຍແລ້ວມັນຕື່ນເຕັ້ນ ມັນດ່ານເນາະ. ແມ່ນໆ ມັນຕົກໃຈ ມັນສູງ ເພາະວ່າມັນບໍ່ເຄີຍເຫັນສູງປານນີ້ນະ ຕອນເວລາເຮົາຂັບລົດຫັ້ນນະ. ສະບາຍດີທຸກຄົນເນາະ ມື້ນີ້ມາໄລກະຈະມາລອງຂັບລົດເນາະ ໄປເຂົ້າມາ. ຕອນນີ້ເຮົາຢູ່ທີ່ສູນ Land Rover ເນາະ. ສຳລັບຜູ້ໃດທີ່ວ່າມັກເລື່ອງລາວສາລະດີໆແບບນີ້ ກໍຢ່າລືມກົດ Subscribe ພ້ອມທັງກົດກະດິ່ງພ້ອມເນາະ ເພາະວ່າມາໄລຈະອັບໂຫຼດເລື່ອງລາວດີໆແບບນີ້ໃຫ້ທຸກໆຄົນໄດ້ເບິ່ງຕະຫຼອດ. ໄປ ດຽວເຮົາໄປເບິ່ງລົດພ້ອມໆກັນ. ອ້າວ ຕອນນີ້ກຳລັງພາໝູ່ມາເລາະເບິ່ງລົດ. ໃຊ່ ດຽວນີ້ຊິພາທົວເອງເນາະ ເຊິ່ງວ່າມື້ນີ້ຕາມທີ່ເຮົານັດກັນຫັ້ນແຫຼະ ມາໄລວ່າຊິພາມາໄລມາຮູ້ຈັກສະມັດຖະນະລົດແບບເຕັມຮ້ອຍ ຕອບໂຈດກັບສະພາບຖະໜົນທີ່ມາໄລຈະໄປເລີຍ. ລົດໂຕນີ້ເປັນລົດ Land Rover Discovery Sport ຄັນນີ້ເລີຍມາໄລ. ໂສມເນາະ ການດີໄຊຕ່າງໆນີ້ເໝາະແກ່ການອອຟໂຣດແບບ 100% ແລ້ວຄວາມໂດດເດັ່ນບໍ່ວ່າຊິເປັນດ້ານໜ້າດ້ານຫຼັງ ພາມາເບິ່ງດ້ານໜ້າກ່ອນ. ລົດຄັນນີ້ເນາະ ເປັນລົດ Discovery Sport ຄືທີ່ຮູ້ແລ້ວວ່າມັນເປັນ Discovery Sport ເປັນລົດເໝາະໃຫ້ກັບອອຟໂຣດແບບ 100%. ມາໄລກັບໝູ່ເພື່ອນກຳລັງເບິ່ງຫາລົດແບບນີ້ຢູ່. ນີ້ໝູ່ເຂົານີ້ກຳລັງເບິ່ງຢູ່. ແມ່ນ ເພາະວ່າລົດແບບນີ້ນະ ຕອບໂຈດທຸກສະພາບຖະໜົນເລີຍ ເພາະວ່າຂອງເຮົາມັນມີເປັນ All Terrain Control. ຕົວນີ້ຫຼາຍຄົນຊິແປກໃຈວ່າ ໂອ້ ມັນເປັນຫຍັງ? ນີ້ຄືເປັນລະບົບດຽວທີ່ວ່າ Land Rover ມີ. ແນະນຳ. ຄືຕົວນີ້ເນາະ ໂດດເດັ່ນເລີຍ ເປັນໄຟຕາໜ້າ ຕົວນີ້ຈະເປັນແບບຊີນອນເນາະ ມາພ້ອມກັບ LED ທີ່ເປັນ signature ຂອງ Land Rover Discovery ເລີຍ. ແລ້ວໄຟຊີນອນຂອງເຮົາໃຫ້ຄວາມສະຫວ່າງເນາະ ສາມາດປັບຄວາມສູງຕ່ຳໄດ້ ແລ້ວກໍສາມາດເປີດກວ້າງເນາະ ກວດໄປກວ້າງເລີຍ ເວລາທີ່ເຮົາໄປບ່ອນມືດ ເຮົາຈະເຫັນໄດ້ແຈ້ງ ເຮັດໃຫ້ເຮົາບໍ່ມີຄວາມເມື່ອຍລ້າເລີຍມາໄລ. ເວລາເຮົາລ້ຽວຕ່າງໆ ເຮົາຈະສາມາດກວດໄປກວ້າງເລີຍ. ເວົ້າເລື່ອງຄວາມປອດໄພເນາະ ການໃຊ້ລົດໃຊ້ຖະໜົນ ຄວາມປອດໄພອັນດັບໜຶ່ງ. ສຳລັບກະຈັງໜ້າເນາະ ມາໄລ ຕົວນີ້ຈະດີໄຊແບບໂດດເດັ່ນ ບົ່ງບອກເຖິງຄວາມດຸດັນແຂງແກ່ນ. ແລະນອກຈາກນັ້ນຍັງມີຊ່ອງທີ່ຊ່ວຍລະບາຍອາກາດເນາະ ເຮັດໃຫ້ຈັກຂອງເຮົາມີການລະບາຍຄວາມຮ້ອນໄດ້ດີ. ໂດຍ ແລ້ວມີອີ່ຫຍັງແບບເດັ່ນໆຂອງແບບລົດຄັນນີ້ນະ? ຖ້າຈະເວົ້າເລື່ອງເດັ່ນເນາະ ລົດ Five Star ທີ່ໄດ້ຮັບລາງວັນເລີຍເນາະ ກໍຄື Airbag ຮອງຮັບການກະແທກດ້ານໜ້າ. ຄືຕົວນີ້ເວລາທີ່ເຮົາອາດຈະເກີດອຸບັດຕິເຫດເນາະ ຄົນຍ່າງ ຫຼືຄົນຂີ່ລົດຖີບລົດຈັກ ເວລາເຂົາເຈົ້າຊິໂປ້ງລົງມາເນາະ ມັນຈະມີ Airbag ຮອງຮັບການກະແທກ ແລ້ວກໍຍັງມີລະບົບການຂັບຂີ່ທີ່ປັບໄປຕາມສະພາບຖະໜົນ ຕອບໂຈດທຸກສະພາບຖະໜົນ ໂດຍສະເພາະເໝາະສົມກັບບ້ານເຮົາ. ໂດຍ ແລະຕອນນີ້ຄືໃນຊ່ວງຂອງທ້າຍລົດ ບອກເລີຍວ່າທ້າຍລົດຂອງເຮົາມັນກໍເປັນການດີໄຊແບບລົງໂຕ ບໍ່ວ່າຊິເປັນຕາໄຟ ຕາໄຟທ້າຍກໍຊິເປັນຕາໄຟແບບ LED ທັງດວງເລີຍ ເຮັດໃຫ້ຄວາມສະຫວ່າງ ແລ້ວກໍມີຄວາມໂດດເດັ່ນເປັນ signature ປະຈຳເພິ່ນອີກ. ເອົາລະກະມາພ້ອມກັບສະປອຍເລີຫຼັງ ສະປອຍເລີຫຼັງຂອງເຮົາຈະມີໄຟເບຣກທີ່ເປັນ LED ຂະໜາດໃຫຍ່ ໃຫ້ຄວາມແຈ້ງສະຫວ່າງ ແລ້ວກະຝາທ້າຍເປັນຝາທ້າຍໄຟຟ້າແບບເປີດກວ້າງເລີຍ ເຮົາສາມາດເປີດອອກມາກວ້າງເລີຍ ແລ້ວກະສາມາດປັບຄວາມສູງຕ່ຳໄດ້ ອີງຕາມຄວາມຖະໜັດ ຫຼືວ່າອີງຕາມແຕ່ລະຄົນທີ່ໃຊ້ງານ. ເວລາເຮົາເອົາເຄື່ອງຢູ່ເນາະ ອໍ ກໍລະນີມັນຕ່ຳເຮົາ ແມ່ນ ມີຄວາມປອດໄພສູງ ແລ້ວກະມີເຊັນເຊີດ້ານຫຼັງອີກເຖິງສີ່ໂຕ ວ່າໜ້າສີ່ ຫຼັງສີ່ ເປັນແປດໂຕ ວ່າເຊັນເຊີອ້ອມຂ້າງ ແຖມເປັນ SUV ອີກ ສາມາດຂີ່ໄປໄດ້ທຸກສະພາບຖະໜົນ ແລ້ວກະເປັນຫ້າບ່ອນນັ່ງ ບ່ອນໃສ່ເຄື່ອງທາງດ້ານໃນ ມີການໃຊ້ສອຍໄດ້ຫຼາຍ. ຕອນນີ້ກະມາທົວເນາະ ພໍຫອມປາກຫອມຄໍ ດຽວຈັກໜ່ອຍເຮົາຈະໄປລອງຂັບຈິງເນາະ ວ່າມັນດີແນວໃດ ມັນນິ້ມຈັ່ງໃດ ສະດວກສະບາຍແນວໃດ. ດຽວນຸຈະພາໄປສຳຜັດ ໄປສຳຜັດຕົວຈິງກັບການທົດລອງຂັບແບບອອຟໂຣດແບບລຸຍເລີຍ. ຕົວນີ້ບໍ່ວ່າຊິເປັນທາງຄ້ອຍຊັນ ທາງທີ່ມີນ້ຳເນາະ ຈະໄດ້ລອງເບິດເລີຍ ບໍ່ວ່າຈະເປັນຫຼຸບໂນນອີ່ຫຍັງຕ່າງໆ. ໄປ ມານຳກັນ. ເນາະທຸກຄົນ ຕອນນີ້ເຮົາກະມາຮອດງານແລ້ວ ດຽວຈັກໜ່ອຍເຮົາໄປລອງຂັບພ້ອມໆກັນເລີຍ. ໄປໆ ນຳມາ. ຈ໊ະເອ ຕື່ນເຕັ້ນ ຕື່ນເຕັ້ນ ໄປ. ເນາະທຸກຄົນ ຫຼັງຈາກທີ່ວ່າລົງທະບຽນແລ້ວ ເຮົາກໍຈະໄດ້ເສື້ອງາມໆ Land Rover ເນາະ ເສື້ອຕົວນີ້. ໄປ ຕອນນີ້ກໍພ້ອມແລ້ວ ໄປເລີຍ. ເຮີ້ຍພວກເພິ່ນ ຕອນນີ້ເຂົາກໍໄດ້ຂັບລົດແລ້ວ. ບອກເລີຍວ່າເປັນສິ່ງຫຍັງທີ່ຕື່ນເຕັ້ນຫຼາຍ. ດຽວເຂົາຊິພາພວກເພິ່ນເດີ ໄປນັ່ງລົດນຳກັນ. ໂອເຄ ຈະເປັນແນວໃດ ດຽວເຮົາມາລຸ້ນກັນເລີຍ. ຂຶ້ນ ຂຶ້ນ ຂຶ້ນ. It's already on. Okay. ຕອນນີ້ເຮົາກະກຳລັງຈະເລີ່ມຂັບແລ້ວໃດ໋ ແລ້ວກະຕອນນີ້ເຮົາກະຈະເລີ່ມໄປແລ້ວ. ອຸ້ຍ ບອກເລີຍວ່າຕື່ນເຕັ້ນສຸດໆເລີຍ. ໄປ ໄປ ໄປ. Experience the hill descent control. Slow down, slow down. More and then you hold. Hold it. Hold. Straight, right, right. So you feel the car lock and then go over. Okay, let's go. Slow down. More, more, more. Stop. Okay. First ball is there. Okay. So only the mirror can touch the ball. ເຈົ້າບອກວ່າໃຫ້ແລ່ນນີ້ນະໄປຕຳຕະປາ ຈະໄດ້ແຕ້ມ. ໂອເຄບໍ່ພວກເພິ່ນ? ໂອເຄ ໃຫ້ກຳລັງໃຈກັບເຂົາເດີ. So I will say three, two, one, start. Okay? 3 minutes. Yes, less than 3 minutes. Cannot over 3 minutes. 3 ນາທີເທົ່ານັ້ນ. ຖອຍຫຼັງບໍ່ໄດ້. Ready? Okay, three, two, one, start. Okay. One, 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 one. Okay. Wow. Yes, yes. Easy, but easy. Two, two. Yes! ຄ່ອຍໆ ຄ່ອຍໆ slow. Go, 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 and yes! It's very hard. Here and here. Yeah, inside. Here. Oh, oh my God. Okay. Yes, go down. Two hands on the steering. Yes. Good. And go. And move. Right. Go, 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 and yes. Right. Go. Next one, next one. Go ahead, go. Go, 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 go. Yes, yes, go ahead. Yes. Okay, okay. Okay, okay. Next one. Okay. Good, good. Yes, that's how. A bit to the left. Go, go, go. Left, left. Yeah! Woo! Next one. You got three more. Yes. Go, go, go. And yay! Okay. Two more, two more. ເຮີ້ຍ ພວກເພິ່ນ. Right, two more, just two more. Come on. Going down. ຫົວໃຈເຕັ້ນແຮງ. Slow, slow. Yeah, slowly. Two hands on the steering. Go forward. Stop. Good. A bit to the right. Go, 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 go. ເຢ້ ອຸ້ຍ ພາກພອນ ເຫຼືອອີກອັນສຸດທ້າຍ ເຫຼືອອີກອັນສຸດທ້າຍ. Go, go, go. Forward for the next one and go. ເຢ້ ເຢ້. ໂອ້ຍ ກາຍໄປ 5 ວິນາທີ. ໂອເຄ ບໍ່ເປັນຫຍັງ ດຽວເຮົາໄປຟັງຄວາມຮູ້ສຶກຂອງຄົນອື່ນໆເລີຍ. ເປັນຈັ່ງໃດແດ່ ມາຂັບລົດມື້ນີ້? ກະ ໂອ້ ຕື່ນເຕັ້ນເນາະ ເພາະວ່າເປັນຄັ້ງທຳອິດເນາະ ທີ່ວ່າເຮົາ ຄືກັນເລີຍ ເຮົາໄດ້ຂັບ ແຕ່ວ່າເຮົາມັກໃນຄວາມມັນນະປອດໄພເນາະ ຄວາມສະດວກສະບາຍ. ແມ່ນໆໆ ອີກຢ່າງໜຶ່ງ ມັນມີຫຍັງເກາະ ນິລະໄພອ້ອມລົດເລີຍໃດ໋. ແມ່ນ ແລ້ວກະຊິມີເບຣກໂອໂຕ້ແດ່ ແລ້ວກະຈະມີລະບົບລັອກລໍ້ເວລາແບບມັນກັນຟຣີກັນ. ແມ່ນໆໆ ລົດໄປສະດວກ. ເຮົາມັກຕື່ນເຕັ້ນກວ່າໝູ່ແມ່ນຕອນທີ່ລົດເງ່ຍ ກໍຕອນໂນ້ນຕົວທີສອງນີ້ນະ ຮູ້ສຶກວ່າ ໂອ້ ຕາຍ ລົດຊິປີ້ນບໍ່? ແຕ່ບໍ່ປີ້ນເນາະ. ຄວາມຮູ້ສຶກເນາະ ແບບຄ້າຍຄືມັນງ່ຽງແຮງເດ້ເນາະ. ແມ່ນ ເຮົາບໍ່ເຄີຍເຈີລົດທີ່ວ່າງ່ຽງແລ້ວມັນຕື່ນເຕັ້ນ. ຂີ່ເທື່ອທີສອງຂັບເອງ ຮູ້ສຶກປອດໄພກວ່າ. ແມ່ນໆ ຮູ້ສຶກໝັ້ນໃຈເນາະ. ອາດຈະເປັນຍ້ອນເຮົາຂັບ. ກັບຮອດຕອນຫຼິ້ນເກມເດ້ ໄດ້ຕຳໄດ້ຈັກລູກ? ໄດ້ເກົ້າລູກ ພາດໄປລູກໜຶ່ງເນາະ ແລ້ວໄດ້ເວລາ 1 ນາທີ 46. ໂອ້ 1 ນາທີ 46 ອັນນີ້ 3 ນາທີກັບ 5 ວິ. ອໍ ຫາກແຕ່ວ່າຕຳໝົດທຸກລູກ. ແລ້ວຮອດຕອນຂຸມແຮງໆ ຮູ້ສຶກແບບວ່າສຽວບໍ່? ແບບມັນຈະຫົວທິ່ມບໍ່ ຈັ່ງຊີ້ນະ? ບໍ່ ຕອນນັ້ນກໍພໍດີແບບອາກາດໄດ້ຖືກ ພໍດີເຮົາພາດລູກໜຶ່ງ ແລ້ວກໍຮູ້ສຶກວ່າ ເຮົາສາມາດກະ ໄດ້ເນາະ ກະ ຫົວລົດໄດ້ແລ້ວອີກ. ເສຍດາຍເນາະ ມື້ນີ້ກໍມື້ສຸດທ້າຍເນາະ. ຫັ້ນແຫຼະ ປີໜຶ່ງເທື່ອໜຶ່ງ. ແບບຜູ້ໃດພາດເທື່ອນີ້ກໍຕ້ອງເປັນປີໜ້າພຸ້ນແຫຼະ. ແມ່ນເນາະ ເຮົາຮູ້ສຶກວ່າປະສົບການທີ່ວ່າໄດ້ມາຂັບມາລອງນີ້ ສຸດຄຸ້ມລະ. ແມ່ນເນາະ ຄອນເຟີມ. ອັນນັ້ນຢາກຈະຖາມນະ ຫຼັງຈາກຂັບນີ້ຮູ້ສຶກແນວໃດແດ່? ເປັນລັກສະນະແບບມັນໜຸ່ມຫັ້ນນະ ຂີ່ງ່າຍ ຂັບງ່າຍນະ. ຖືວ່າຂັບງ່າຍ ແລ້ວມັນກໍອອກໂຕແບບ ອອກໂຕດີເນາະ ອອກໂຕດີ ຖືວ່າຈັກກະໜິ່ມ ແລ້ວກະແຮງ. ເຮົາໄດ້ຂັບລອງເບິ່ງເນາະ ຈິງໆ ມັນຄືວ່າຊ່ວງລ່າງກໍຖືວ່າດີ. ຮູ້ສຶກແບບວ່າຂຶ້ນດອນຂຶ້ນພູ ຕື່ນເຕັ້ນບໍ່? ຕື່ນເຕັ້ນ ຕື່ນເຕັ້ນ. ແລ້ວຕອນທີ່ວ່າລຸຍອັນໂຕວິບາກອັນໂນນສູງໆ ນັ້ນ ຮູ້ສຶກຕົກໃຈ. ແມ່ນບໍ່? ຮູ້ສຶກມັນດ່ານເນາະ. ແມ່ນໆ ມັນຕົກໃຈ ມັນສູງ ເພາະວ່າບໍ່ເຄີຍເຫັນສູງປານນີ້ນະ ຕອນເວລາຂັບລົດຫັ້ນນະ. ຫັ້ນແຫຼະ ປົກກະຕິມັນກໍຄືວ່າເປັນພູຕ່ຳໆ ອັນນີ້ຄືວ່າມັນສູງຫັ້ນນະ. ແມ່ນ ຄືວ່າເຮົາຕົກໃຈ ບາງຄົນກໍຄືວ່າຢາກຕົກໃຈ. ແລະເລື່ອງຂອງຕອນຫຼິ້ນເກມເດ້? ຕອນຫຼິ້ນເກມ ໄດ້ຈັກລູກ? ອັນແຕະ ໄດ້ 10 ໄດ້ 10. ອູ້ ແຕະ 10 ເລີຍ ທໍ່ກັນເລີຍເນາະ. ອັນນີ້ກໍເປັນຄວາມຮູ້ສຶກທີ່ວ່າມາແຂ່ງນຳກັນນີ້ແຫຼະເນາະ. ໂດຍ ຂອບໃຈ ໂດຍ ຂອບໃຈ. ຖືວ່າກໍເໝາະສົມສຳລັບແລນໂຣເວີທີ່ ມາລາຍເປັນຈັ່ງໃດ ຫຼັງຈາກທີ່ໄດ້ທົດລອງຂັບລົດແບບອອຟໂຣດແບບລຸຍໆ ເຄີຍຂັບມາແຕ່ໃສກ່ອນບໍ່ ຫຼືຈັ່ງໃດ? ປົກກະຕິເນາະ ກະຂັບລົດໂຕເອງນະຊະສ່ວນຫຼາຍ ແຕ່ວ່າມາຂັບລົດມື້ນີ້ແບບໄດ້ຮັບປະສົບການຈິງມາເລີຍ ຂົນແຂນລຸກ ຂົນແຂນສະແຕນອັບເນາະ ແລ້ວກະຕື່ນເຕັ້ນຫຼາຍ ກະຖືວ່າເປັນອີກປະສົບການໜຶ່ງ ຢາກຈະໃຫ້ທຸກຄົນໄດ້ມາລອງ. ແລະຢາກຂໍຖາມແດ່ ມື້ກີ້ຢູ່ທາງໃນຟັງບໍ່ຄັກເນາະ ມັນມີໂປຣໂມຊັນອີ່ຫຍັງນະ? ເຈົ້າ ຄືຕອນນີ້ເນາະ ມາລາຍ ໂປຣໂມຊັນຂອງເຮົາສຸດພິເສດເລີຍ ຈັດໃຫ້ສະເພາະລູກຄ້າທີ່ກຳລັງເບິ່ງລົດຢູ່ເນາະ. ໃຜທີ່ກຳລັງເບິ່ງລົດທີ່ເປັນຫຼາກຫຼາຍແບຣນ ຢ່າລືມມາສຳຜັດຂອງເຮົາກ່ອນ ທົດລອງຂັບແລ້ວ ໂປຣໂມຊັນພິເສດຄືມີຟຣີດອກເບ້ຍອີກ. ຟຣີດອກເບ້ຍ? ແມ່ນ ຟຣີດອກເບ້ຍ 0% ເຖິງ 1 ປີດ້ວຍກັນເນາະ ມາລາຍ. ແລະນອກຈາກນັ້ນ ອອກລົດລຸ້ນໃດກໍໄດ້ທີ່ເປັນແລນໂຣເວີຈາກົວເນາະ ຮັບໄປເລີຍໄອໂຟນ 11 ໂປຣ. ໄອໂຟນ ໄອໂຟນ 11 ໂປຣ. ແມ່ນລະ ຖ້າຜູ້ໃດຢາກມາທົດລອງຂັບຄືມາລາຍ ກໍສາມາດມາຫາພວກເຮົາໄດ້ເນາະ ຢູ່ທີ່ຫ້ອງຂາຍຂອງສູນຈາກົວແລນໂຣເວີລາວເນາະ ຢູ່ບ້ານໂພນທັນ ບໍ່ໄກບໍ່ໄກ ສວຍໆກັບປ້ຳນ້ຳມັນພາສເນາະ ຫຼືວ່າມາບໍ່ຮອດຈອດບໍ່ເຖິງ ໂທຫານຸກໄດ້ເນາະ ທີ່ເບີ 2339762 ຫຼືວ່ານັດໝາຍທົດລອງຂັບໄດ້. ແມ່ນ ເບີໂທຂຶ້ນປຶ້ງ ຕາມນີ້ເລີຍເດີເບີໂທ. ເຈົ້າ. ເນາະ ພວກເພິ່ນ ບອກເລີຍວ່າປະສົບການຂັບລົດເທື່ອນີ້ແບບຕື່ນເຕັ້ນສຸດໆເລີຍເນາະ. ມາຮອດນີ້ກໍໃກ້ຈະໝົດລົງແລ້ວເນາະ ຈັ່ງໃດກໍຂໍຂອບໃຈທຸກໆຄົນເນາະ ທີ່ຕິດຕາມ ກົດໄລ້ ກົດຊັບສະໄຄຣບ໌ ກົດແຊເນາະ ແລ້ວກໍຂໍຂອບໃຈທຸກຄອມເມັນທີ່ດີໆ ທີ່ຂຽນມາເປັນກຳລັງໃຈໃຫ້. ໂອເຄ ມາຮອດນີ້ ມາລາຍ ແລ້ວກະທຸກໆຄົນກໍຕ້ອງລາໝູ່ໄປກ່ອນ. ພົບກັນໃໝ່ໃນຄລິບໜ້າ ສຳລັບມື້ນີ້ກໍຕ້ອງບາຍບາຍ. າພວກເພິ່ນໄປນັ່ງເນາະ ອຸດສ່າຕັ້ງໃຈຈະມາຂັບເນາະ ມາລອງ ແຕ່ແບບວ່າບັດປະຈຳຕົວບໍ່ໄດ້ເອົາມາ ບໍ່ແມ່ນ ໃບຂັບຂີ່ບໍ່ໄດ້ເອົາມາ ກໍເລີຍວ່າບໍ່ໄດ້ຂັບຊ້ຳ. ໄປລົງທະບຽນ ລົງທະບຽນຄົນນັ່ງ.